ສະບາຍດີ ມາກິນເຂົ້າຊອຍແຫ້ງມື້ນີ້ ແລ້ວກະຂະໜົມເກືອເນາະ ໄທນ້ຳທາເນາະ ໄທດຳເອີ້ນຂະໜົມເກືອ ແຕ່ວ່າຫຼວງພະບາງກໍຈະເປັນເຂົ້າຕົ້ມປົ່ນປະມານນີ້ເນາະ. ອັນນີ້ຈະກິນໃສ່ແຈ່ວເຂົ້າແລງຟືນເນາະ ອັນນີ້ເປັນແຈ່ວເຂົ້າແລງຟືນ. ອັນນີ້ເປັນໜ້າເຂົ້າຊອຍ ເປັນໜ້າເຂົ້າຊອຍແຫ້ງເນາະ ອັນນີ້ເຮັດເອງ ອັນນີ້ໜ້າເຂົ້າຊອຍ ສູດທີ່ແຊບທີ່ສຸດບໍ່ມີໃນໂລກ. ມີໝາກເຜັດ ກະປິ ອັນນີ້ເສັ້ນເຂົ້າຊອຍ ຫຼານຊາຍຝາກມາໃຫ້ມື້ນີ້ເນາະ ຫາກໍມາຮອດ ເລີກການມາແລ້ວກໍຊິກິນເລີຍ ບໍ່ຖ້າພັກກັບ ບໍ່ປ່ຽນເຄື່ອງໃດໆທັງນັ້ນ ເພາະວ່າຫິວແຮງເນາະ. ສາມີໄປຊອກຜັກກັບ ແຕ່ຈະບໍ່ຖ້າ ຈະກິນກ່ອນ ຫິວແຮງລະ ຊິກິນແບບສະໄຕຂອງນາງເລີຍເນາະມື້ນີ້. ມາກິນກັນ ເສັ້ນນີ້ນຸ້ມໆ ເສັ້ນເຂົ້າຊອຍເມືອງສິງເນາະ ນາງກໍຈະກິນແບບນີ້ເລີຍເດີ້. ຕັກນ້ຳໜ້າເຂົ້າຊອຍໃສ່ເນາະ ອັນນີ້ເປັນໝາກເຜັດ. ຈັບຕຶບ ຫິວແຮງ ຢາກແຮງ ມີຜູ້ຝາກມາໃຫ້ສຸດໃຈເລີຍນີ້. ກິນແບບນີ້ແຊບສຸດ. ນີ້ຄ່ະ ບໍ່ຕ້ອງຖ້າຜັກຫອມ. ບໍ່ຕ້ອງມີແຊມນະ ມັນແຊບ ເສັ້ນນີ້ນຸ້ມ. ໜ້າເຂົ້າຊອຍ ໜ້າເຂົ້າເອງ ຄັບ. ເດ້ ນຸ້ມໆ ເຂົ້າຊອຍນ້ຳທາ. ມັນນຸ້ມ ມັນໜ້າເຂົ້າຊອຍ ມັນກໍແຊບ ແບບບອກບໍ່ຖືກ. ເອົາໄປໃສ່ຈານເລີຍ ກິນແບບນີ້ນະແຊບ. ບໍ່ກິນຜັກກັບເລີຍ ຈິງໆກໍມັກ ຜັກກັບໝົດ ພ້າວກິນແຮງ. ຄວາມນຸ້ມ ນຸ້ມສຸດ ໜານຸ້ມ. ເພີ່ມນ້ຳໜັກ ເມນູນີ້ເພີ່ມນ້ຳໜັກ ກິນແປ້ງກິນເປາະເດ້. ຂ້ອຍມີເນື້ອມີນົມຜູ້ຍິງ. ນຸ້ມ ນຸ້ມ ນຸ້ມນົວຫວານ ຄັກສຸດ. ຄວາມແຊບ ບໍ່ແມ່ນຈານ ຈຸດໃຈ. ແຊບແຮງ. ມີຄວາມຢາກໂຊ. ຖ້າມີສຽງເດັກນ້ອຍຫຼິ້ນຢູ່ລຸ່ມນັ້ນ ຕຸ້ມ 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 ຕຸ້ມ. ຫຼານຊາຍໄປບ້ານ ພັກຊ່ວງໂຄວິດ. ຊອບເພິ່ນ ສາມີໄປເກັບຜັກການຄ່ຳມາ ແມ່ກິນ ຊິອີ່ມລະ ບໍ່ຖ້າ ຖ້າບໍ່ໄດ້ ອົດບໍ່ໄດ້ ຂອງມັກ. ສຸດໃຈເລີຍ. ແຊບສຸດ. ກິນຕະຫຼອດກະກິນເລື້ອຍໆບໍ່ໄດ້ເນາະ ເມນູນີ້ ກິນເປັນບາງຄັ້ງຄາວ. ເມນູນີ້ແຕ່ມັກອ່ອນກະຢ່າ. ສາມີໄປລ້າງຜັກກັບ ຜັກບົ້ງເພິ່ນປູກເອງກັບການກຳ ນີ້ ກະປິ. ບົ້ງ ການກຳຢູ່ສວນປູກເອງ. ເຮັດແບບນີ້ກໍໄດ້ ພັນກັນກຳ ຜັກບົ້ງ ໝາກເຜັດ. ຕົ້ມກະປິມາໃສ່ກ່ອນ. ຄຸຍໜ້າເຂົ້າຊອຍ. ກັນກຳ. ແບບແຊບ. ອັນນີ້ເປັນຂະໜົມເກືອເນາະ. ແຈ່ວ ແຈ່ວເຂົ້າແລງຟືນ ນີ້ໜ້າເຂົ້າຊອຍ ແຈ່ວເຂົ້າແລງຟືນ. ຈະກິນແບບນີ້. ແຈ່ວເຂົ້າແລງຟືນ ໃສ່ຂະໜົມເກືອ ຈະເອົານ້ຳຜັກສົ້ມຫົດໜ້ອຍໜຶ່ງ ຫົດເລີຍ. ກິນຕົວນີ້ແຊບ ເຂົ້າຊອຍແຫ້ງ. ຕໍ່ໄປນີ້ຂະໜົມເກືອນະ ແຈ່ວເຂົ້າແລງຟືນ ມັກກິນແບບແຫ້ງ. ແຈ່ວຕ້ອງແມ່ນແຈ່ວປຸງຊິວ່າແຊບ. ເຂົ້າຊອຍຄືກັນ ບໍ່ຕ້ອງໃສ່ຫຍັງ. ແຊບ. ທີ່ຈິງກະກິນຂອງດອງຫຼາຍກະບໍ່ນັ້ນເນາະ ແຕ່ວ່າມັກຂອງດອງຈັກມັນແນວໃດ ມັກແຕ່ຂອງດອງ. ກິນແປ້ງລ້ວນໆມື້ນີ້ ໜົມເກືອນີ້ ຂອງມັກ. ຕ້ອງໄດ້ກິນ. ອີ່ມແລ້ວມັນ ນ້ຳຜັກນອກນະ. ເຢັນ ໄປຫ້ອງນ້ຳໄປ. ນ້ຳຜັກນອກໃສ່ນ້ຳເຜິ້ງ. ຢູ່ເລີຍ. ບາຍບາຍ ຂອບໃຈ.